ອັນນັ້ນເພິ່ນເດ້ ເພິ່ນມາ ເພິ່ນໃຫ້ຊື້ບໍ່? ເພິ່ນກໍບໍ່ໃຫ້ຊື້ ແຕ່ນີ້ນະ ມັນເຮົາວ່າບໍ່ໄດ້ຊື້ ມັນເຮົາຊື້ ກ້າຊື້ເດ້ ໝໍ້ກະທະ ມັນເປັນໝໍ້ກະທະແບບ 300,000 ຊີ້ ກ້າສ່ຽງໄດ້ຊິ ໃຜຄັນມີເງິນໜຶ່ງຈົກອອກມາດຽວນີ້ຊີ້ ມາໃຫ້ເພິ່ນ 300,000 ຊີ້ ໃຫ້ຊື້ເຂົ້າໄປຈະເອົາຊີ້ ເຮົາວ່າບໍ່ກ້າແລ້ວເນາະ. ອັນນີ້ຄືລາຄາຖືກແລ້ວບໍ່? ເພິ່ນເອົາມາຂາຍໂປຣໂມຊັນຊີ້. ຊື້ໄດ້ເກືອບມັງຄົນລະອັນບໍ່? 800,000 ຊີ້. ກັນມັງຄົນລະອັນນັ້ນນະ ເພິ່ນແຈກຟຣີຕົວນະ. ບໍ່ຈະຮູ້ຢູ່ ພີ່ນ້ອງເອີຍເນາະ ເປີດພາບມາກະພໍ້ກັບສາວນ້ອຍລາບູບູ ໃສ່ຊຸດງາມແທ້ອັນນີ້ ເອົາລູກ ມານັ່ງເຝົ້ານ້ອງບໍ່? ເພິ່ນເວົ້າຫຍັງ? ເພິ່ນເວົ້າຫຍັງຢູ່ວັດນະ? ເພິ່ນລົງໄປຈັບສະຫຼາກໄດ໋ນະ ລົງໄປຈັບສະຫຼາກນຳເພິ່ນໄປ. ເຈົ້າຢາກໄດ້ຫຍັງ? ຢາກໄດ້ມີພັດລົມ ຕູ້ເຢັນ ໂທລະທັດ ເຈົ້າຊິເອົາຫຍັງລູກ? ຫຶ? ຫັ້ນ ມີຄົນເອົາບໍ່ລະວະ? ເອົາຊິ ເຮົາກໍເວົ້າ ນີ້ບໍ່ເອົາ ຄືບໍ່ເອົາ? ເຮືອນດິນມີເບິດແຫຼະ ມີເບິດແລ້ວບໍ່? ໂດຍ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີເນາະ ສະບາຍດີຕອນສວຍເດີພີ່ນ້ອງເອີຍ. ປ້າບໍ່ໄດ້ ປ້າເພິ່ນບໍ່ໃຫ້ຂອງຂວັນໃດ. ແມ່ນບໍ່? ລົງມາຫຼິ້ນເຮືອນປ້າພີ່ນ້ອງເນາະ ພານ້ອງອິນເຕີລົງມາກິນເຂົ້າຢູ່ພີ້ ລົງມາພັດພໍ້ສາວນ້ອຍເພິ່ນຢູ່ພີ້ກ່ອນນ້ອງອີກ. ອ້າວ ເອົານ້ອງ ນ້ອງກໍບໍ່ສະບາຍ ຍັງບໍ່ເຊົາພີ່ນ້ອງເອີຍເນາະ. ມື້ຄືນນີ້ກໍບໍ່ໄດ້ນອນເບິດຄືນ. ໃຫ້ນ້ອງນອນຢູ່ພີ້. ໂດຍລູກ ໃຫ້ນ້ອງນອນຫຼັບສະໜິດກ່ອນ ດຽວແມ່ລາວຊິເອົາລົງນອນເດີ. ເພິ່ນກະດຽວຮ້ອນດຽວເຢັນຢູ່ພີ່ນ້ອງເອີຍ ຄີງເພິ່ນນະເນາະ. ມື້ຄືນນີ້ນ້ອງກໍໄຫ້ເບິດຄືນ ເອື້ອຍນາງກໍບໍ່ໄດ້ນອນເລີຍ. ເອື້ອຍນາງຖ້ານ້ອງນອນ ເອື້ອຍນາງຊິນອນຕາມຢູ່ນີ້. ລິນບໍ່ລົງໄປນຳປ້າບໍ່? ທາງປ້າໃຫຍ່ກັບປ້າເຕີລົງໄປວັດພີ່ນ້ອງເອີຍເນາະ ເຫັນວ່າມີເພິ່ນມາແຈກຂອງ ແຕ່ວ່າຕ້ອງຈັບສະຫຼາກພີ່ນ້ອງເອີຍ ຈັກໃຜຊິໄດ້ຫຍັງ ລໍລຸ້ນໄປນຳກັນເນາະ. ຖ້າເບິ່ງປ້າຊິໄດ້ຫຍັງນະ. ໄດ້ກາແຟ ໄດ້ກາແຟ ຄືຈັກແທ້. ອ້າວ ລາວຊິໄດ້ຫຍັງກໍ? ໃຜເອີ້ນລິນນະ? ຮະ? ໃຜເອີ້ນລິນນະ? ໃຜເອີ້ນ? ຫຶ? ແມ່ລັດ ເຈົ້າໄປໃສລູກ? ລຳໂພງ. ແມ່ລັດໄປໃສ? ລຳໂພງອະ. ລຳໂພງ ລຳໂພງປ້າເຕີແຫຼະ ນາງເອົາໄປເທິງ ເອົາລາວມາຈັ່ງເອົາໃຫ້ ລາວເອົາໃຫ້ເດີ. ຮ້ອງເພງບໍ່? ຮ້ອງເປັນບໍ່? ເປີດເພງຫຍັງ? ເພງພອດອັນຍອກໆໆໆນະບໍ່? ເອົາລົງມາກ່ອນ. ເອົາລົງມາແລ້ວ ນ້ອງຍັງນອນຢູ່ລູກ ນ້ອງຍັງນອນຢູ່. ຖ້ານ້ອງຕື່ນ ເປີດດອກ ຍິງເບິ່ງຊື່ ໆ ເບິ່ງຊື່ໆບໍ່? ໂອ້ ເອົານາງເອົາລົງມາໃຫ້ຊັ້ນ ເບິ່ງຊະພີ່ນ້ອງເອີຍເນາະ. ເອົາລຳໂພງລົງມາໃຫ້ສາວຕາດຳເພິ່ນກ່ອນ. ຈັກໜ້ອຍນ້ອງຕື່ນ ນ້ອງກໍໄຫ້ເດ້ ຄຳວ່າລິນເປີດລຳໂພງລູກ. ຢອດຫຼຽນເນຍ. ຫຶ? ຢອດຫຼຽນເນຍ. ຢອດຫຼຽນບໍ່? ລຳໂພງບັດຊິຢອດຫຼຽນວ່າຈ້ະ. ບໍ່ແມ່ນ. ເອີ ບໍ່ ແມ່ລັດໄປໃສ ແມ່ລັດນະລູກ? ຫຶ? ແມ່ລັດໄປໃສ? ຢູ່ເຮືອນ. ລິນລົງມາແຕ່ເຊົ້າໆພຸ້ນບໍ່? ໃຜລົງມາສົ່ງອະລູກ? ເປີດບໍ່ໄດ້ ມັນບໍ່ມີອັນແບັດ ແບັດມັນ The Bluetooth device is ready to pair. ນ້ອງຊິຕື່ນແລ້ວຫັ້ນ ຫັ້ນ ນ້ອງຊິຕື່ນຫັ້ນ. ນ້ອງໃຫ້ບາດຄືເຮົາເດ້. ນ້ອງຊິຕື່ນ ນ້ອງໃຫ້ນ້ອງນອນກ່ອນ ເພິ່ນບໍ່ໄດ້ນອນຄືນນີ້ພີ່ນ້ອງເອີຍເນາະ. ທາງສາວນາງກໍບໍ່ໄດ້ນອນເບິດມື້ເບິດຄືນ ຄອຍເຊັດໂຕໃຫ້ເພິ່ນ ແລ້ວເພິ່ນຢາກແອວແດ່ເນາະ ໄຫ້ ພີ່ນ້ອງເອີຍ. ພາອຸ້ມເລາະເບິດຄືນ ຕາປຽກເພິ່ນ ມາດິນ ແຕ່ວ່ານ້ອງຮ້ອນໄປຈັກ ເອົານ້ອງມານອນຫ້ອງແອແດ່ກວ່າ ໄດ້ບໍ່? ນ້ອງຮ້ອນເດ້ ນ້ອງຢາກມານອນຫ້ອງແອນຳເອື້ອຍດິນເດ້ ນ້ອງວ່າ. ເຮັດແບບນີ້ເດີ. ຫຶ? ສຽງດັງ ນ້ອງຕື່ນແລ້ວລູກ ໄດ້ຍິນບໍ່? ຫຶ? ເອົານ້ອງມານອນຫ້ອງແອນຳເດີ ມື້ແລງເດີ. ນ້ອງຮ້ອນນຳໄງ ນ້ອງມີແຕ່ໄຫ້ ຕື່ນມາກໍມີແຕ່ໄຫ້. ນ້ອງເພື່ອນຫວາ? ຫຶ? ເພື່ອນ ນ້ອງເພື່ອນຫວາ? ເພື່ອນ້ອງນະອອກເຕັມຫົວຢູ່. ເປີດຫຍັງ ຕູ້ປ້າເຕີເດ້ນະ ຕູ້ປ້າເຕີເດ້ນະ. ນອນນະພີ່ນ້ອງເນາະ ກວ່າຊິນອນໄດ້ ຍ່າງເລາະຈົນເມື່ອຍ ບໍ່ຈັກຂີ້ມູກ ບໍ່ຈັກນ້ຳຕາ. ເອີຍ ພີ່ນ້ອງເອີຍເນາະ ບໍ່ໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງສອງມື້ແຫຼະ ຍ້ອນນ້ອງອິນເຕີບໍ່ສະບາຍ ພີ່ນ້ອງເອີຍເດີ ບໍ່ໄດ້ມີເວລາຖ່າຍເນາະ. ມົວແຕ່ເອົາລູກຮ່ວນໄປຮ່ວນມາຢູ່ພີ່ນ້ອງເອີຍ. ເພິ່ນກໍບໍ່ຄ່ອຍຢູ່ ປົງລົງກໍໄຫ້ພີ່ນ້ອງເອີຍເນາະ. ເຮົານັ່ງລົງໜ້ອຍໜຶ່ງກໍບໍ່ໄດ້ ໄຫ້. ໃຫ້ນັ່ງກໍບໍ່ໄດ້ ນ້ອງມີແຕ່ໄຫ້. ທາງພໍ່ເພິ່ນກໍໄປເຊໂປນແລ້ວວ່າເນາະ ໄປກັບພໍ່ນ້ອງເຊີລິນນີ້ແຫຼະພີ່ນ້ອງເອີຍ ກັບບ່າວບຸນສາລະວັນເນາະ. ຈັ່ງໃດປຸກເພິ່ນລົງນອນ ຢ່າເຄາະສຽງດັງລູກ ນ້ອງຕື່ນນະຮະ ໃຫ້ນ້ອງຕື່ນນະຮະ. ນອນຢູ່ທາງເຮືອນປ້າເຕີນີ້ກະພີ່ນ້ອງເອີຍເນາະ ພາເພິ່ນນອນຫຼິ້ນຢູ່ພີ້ ນອນເປີດພັດລົມຢູ່ພີ້. ເປັນຕໍ່ເລີຍພີ່ນ້ອງເອີຍ ບໍ່ໄດ້ເຊົາເລີຍນີ້. ຂີ້ຍຸງເຮືອນປ້າເຕີກໍຫຼາຍຊ້ຳ ຍຸງຄົບເດີດິນເດີ. ເບິ່ງ ເອົາເພິ່ນນອນລົງກ່ອນຊະພີ່ນ້ອງເອີຍເນາະ. ເອີ ອ້າຍເຕີກໍມາແລ້ວພີ່ນ້ອງເອີຍ. ໂອ້ ມາແຕ່ໃສນະ? ຮະ? ອ້າວ ບໍ່ມີບໍ່? ມີ. ຫຼາຍບໍ່? ຫຼາຍ. ເພິ່ນໄປເບິ່ງໝາກມ່ວງສຸກຢູ່ນາພີ່ນ້ອງເນາະ ໄປກັບບ່າວລາວ. ບ່າວລາວມາ. ໄດ້ຫຼາຍບໍ່? ໄດ້ຫຼາຍ. ສຸກຢູ່ບໍ່? ໃຊ່ເຕີ. ເຫັນວ່າມັນຫ່ຽວ. ໜ້ອຍ ສຸກ ສຸກເບິດແລ້ວພີ່ນ້ອງເອີຍ ໝາກມ່ວງກັນເນາະ. ສຸກເບິດ. ຫວານຢູ່ບໍ່ລູກ? ຫວານ. ຈັກໜ້ອຍຊິອອກໄປຊີມນຳ. ໄປໃສ ອ້າຍຕົວໄປໃສຊະ? ໄມ້ອອກ. ໄມ້ອອກ. ຊິປິດໄປໂລດ. ໂອ້ຍ ແມ່ລັດຄືນານມາແທ້ແມ່ລັດ. ລາວບໍ່ຄິດຮອດລູກສາວລາວບໍ່? ປາໝຶກ. ບໍ່ ແມ່ລັດລາວບໍ່ໄດ້ຢູ່ເຮືອນຈັກ. ມາຕອນໄຫນ? ອະໄລ ສາວບິນ? ມາຕອນໄຫນເນຍ? ທຳໄມຂ້າໄມ່ເຫັນເຈົ້າເລີຍ? ເຈົ້າລັກມາຕອນໄຫນ? ມາຫຼິ້ນນຳນ້ອງເນາະ ເນາະ. ແມ່ເຈົ້າໄປໄຫນແລ້ວ? ຢູ່ເຮືອນ. ຮະ? ແມ່ນບໍ່ ແມ່ຢູ່ເຮືອນນະ? ໃຊ່ຫຼືເປົ່າ? ຮະ? ເຈົ້າຂີ້ຕົວະຂ້ານະເນຍ. ລາວເວົ້າໄທບໍ່ດິນ? ຮະ? ລາວເວົ້າໄທບໍ່? ໂອ້ຍ ຕົວນີ້ເວົ້າໄທກໍບໍ່ເປັນເນາະ. ເຈົ້າຂີ້ຕົວະຂ້າແນ່ເລີຍ. ເວົ້າໄທກໍຂີ້ຕົວະເນາະລິນ. ໃຊ່ ພຸ້ນ ປ້າເຮົາກໍຂຶ້ນມາແລ້ວພີ່ນ້ອງເອີຍ. ໄດ້ຫຍັງປ້າ? ເອີຍ ລົງຊັບ. ເອົ້າ ມີຜູ້ຢູ່ເຮືອນ. ວ່າໄອ້ຄິມຢູ່. ໂດຍ ສະບາຍດີ. ລັກເອົາໝາກມ່ວງມາ. ວ່າລາວເພິ່ນໄປເອົາໝາກມ່ວງສຸກຢູ່ນາພີ່ນ້ອງເອີຍ. ໄດ້ຊ່ຳນະ. ມັນສຸກຄືມິດ. ເອີ ຄືໜ້ອຍແທ້. ຫຼາຍຢູ່ບໍ່ນຳຕົ້ນມັນນະ? ໄດ້ແລ້ວໝາກມ່ວງ. ຍັງບໍ່ສຸກຕິ? ໄດ້ສຸກແລ້ວເນາະ ຫາກຳລັງຊິເລີ່ມ ຍັງບໍ່ສຸກເບິດ. ກີ້ວ່າປ້າເພິ່ນລົງໄປຈັບສະຫຼາກນຳເພິ່ນນະ. ມີຜູ້ຢູ່ເຮືອນໄວ້ລົງ. ອີວ່າຊິຖ້າລໍລຸ້ນຢູ່ ປ້າຊິໄດ້ຫຍັງເດ້ວະ. ບໍ່ເຊື່ອຊິໄດ້ດອກ ຟັງເບິ່ງເພິ່ນວ່າ ຟັງສຽງປະກາດນະ. ອັນຈາກປົກກະຕິລາຄາເທົ່ານັ້ນເທົ່ານີ້ ແລ້ວຂ້ອຍຊິມາໃຫ້ຈົກໃນລາຄານີ້ຊີ້ນະ. ຄັນວ່າ ແປວ່າຊື້ເອົາໄດ້ນີ້ເນາະ. ຊື້ຢູ່ເນາະ ແບບວ່າ ຈາກປົກກະຕິນີ້ 400,000 500,000 ມື້ນີ້ຂ້ອຍຊິມາ 300,000 ຫຍັງຈັກຢ່າງຊີ້ນະ. ເອີ ແບບວ່າລົດໂປຣໂມຊັນຫຍັງຊີ້ບໍ່? ແມ່ນ ກໍເລີຍ ຄືຈັ່ງວ່າຟຣີຊະ ເພິ່ນເວົ້າມື້ເຊົ້ານີ້ບໍ່? ເອົາ ບໍ່ລົງດອກວ່າ ຄືຈັ່ງວ່າ ອັນລົງໄປຈັບສະຫຼາກຟຣີວ່າຊັ້ນເນາະ ມື້ເຊົ້ານີ້ເຫັນເພິ່ນປະກາດ. ຟຣີກໍແນວຟຣີກໍຈັ່ງຟຣີຫັ້ນນະ. ເອີ ຢ້ານວ່າມີແນວຟຣີແດ່ ມີບໍ່ຟຣີແດ່ລະຕິ. ບໍ່ຟຣີກໍຢ່າງນ້ອຍໆແຫຼະ. ໃຫ້ທາງປ້າເຕີເພິ່ນລົງເນາະ. ແຕ່ຟັງເບິ່ງນຳປ້າເຕີເພິ່ນໄດ້ຊະພີ່ນ້ອງເອີຍ ຈັກຊິໄດ້ຫຍັງແຫຼະເນາະ. ເພິ່ນວ່າປີກາຍນີ້ເພິ່ນໄດ້ເສື້ອຍືດຕົວໜຶ່ງ. ລູກຈ້ອຍວ່າຊິເອົາພັດລົມໄດ້ລະວ່າ. ເອີ ເຈົ້າເອົາພັດລົມ ເຂົາຈະເອົາໝໍ້ຫຸງເຂົ້າ. ໂອ້ຍ ຫຼາຍພັນເຕີບ. ໄອ້ຜົວເດ້ເນາະ ຈັກຊິໄດ້ຫຍັງເດ້ເນາະ ທັງຜົວທັງເມຍ ລົງໄປເບິດບໍ່ນະ ລົງເບິດທັງຜົວທັງເມຍ. ເອີ ຖິ້ມລູກໄວ້ຢູ່ເຮືອນພີ່ນ້ອງເອີຍ. ເບິ່ງບໍ່ຊົມ. ເອີ ຖິ້ມລູກຖິ້ມຫຼານໄວ້ຢູ່ເຮືອນນະ. ໄດ້ເນາະ ໄດ້ຊົມ ລາວຢາກໄດ້ໃຫ້ເນາະ. ໄດ້ພັດລົມກັບໝໍ້ຫຸງເຂົ້າຕິ. ພັດລົມຜົວນະ. ເມຍນະຊິເອົາໝໍ້ຫຸງເຂົ້າ. ໂອ້ຍ ລູກເອົາຖ້ວຍເອົາບ່ວງພຸ້ນແຫຼະເນາະ. ຕູ້ຢົງຕູ້ເຢັນບໍ່ມີບໍ່ເນາະ ລິນເນາະ. ຢາກໄດ້ແລ້ວຕູ້ເຢັນເນາະ. ຕູ້ນັ້ນລະເວົ້ານະ ໂອ້ຍ ຊ່ຳມັນຊື້ເອົາລະວ່າ ຍາມຈົກປີກາຍນີ້ນະ. ວ່າຈົກອັນນັ້ນຢູ່ລະວ່າ ລາຄາຕູ້ເຢັນ 8,000 ນະ. ໂອ້ຍ ຊື້ດີກວ່າໄດ້ລະວ່າ. ຖ້າສົມມຸດວ່າເຮົາຈົກແລ້ວໄດ້ ເຮົາບໍ່ເອົາກໍໄດ້ບໍ່ຊະ ຖ້າສົມມຸດວ່າຊິໃຫ້ຊື້ຂະໜາດນັ້ນໄດ້ກໍໄດ້ເນາະ. ແທ້ໆ ນັ້ນນະ. ຫຼືວ່າເຮົາຈົກໄດ້ຕູ້ເຢັນນະ ເຮົາຕ້ອງເອົາຕູ້ເຢັນເລີຍຊີ້ບໍ່? ຕູ້ເຢັນກໍຕ້ອງໃຫ້ເງິນເພິ່ນບັດນີ້ພີ່ນ້ອງເອີຍເນາະ ແມ່ນຊິໄດ້ຟຣີໆ ຄັນຊິເອີ້ນວ່າຈົກສະຫຼາກຫຍັງເນາະ. ເດັກນ້ອຍແຫຼະເນາະ ເປັນເດັກນ້ອຍແລ້ວ ຄັນວ່າແບບໃຫຍ່ທີ່ໃຜໃຫ້ຟຣີເນາະ ບໍ່ໄດ້ ມັນກໍຕ້ອງມີລາຄາຂອງມັນແຫຼະ. ແມ່ນຢູ່ ເພິ່ນມາແຕ່ໃນເມືອງພຸ້ນພີ່ນ້ອງເອີຍເນາະ ມາໃຫ້ຈົກສະຫຼາກເພິ່ນວ່າ ຈັບສະຫຼາກ. ທີ່ວ່າຊິລົງນຳຢູ່ ໄດ້ຍິນເພິ່ນເວົ້າຊື່ຢ່າເລີຍ ຈຸດເລີຍຕິ. ເດີວ່າລາຄາຈາກປົກກະຕິເພິ່ນວ່າເທົ່ານັ້ນເທົ່ານີ້ແສນ ບັດນີ້ຂ້ອຍຊິມາຂາຍໃນລາຄານີ້ ຊິເອົາບໍ່ ວ່າຊັ້ນນະ. ລໍເບິ່ງພຸ້ນລະຊະ ລໍເບິ່ງນຳທາງປ້າເຕີກັບລຸງເຕີພຸ້ນແຫຼະ ວ່າເພິ່ນຊິໄດ້ພັດລົມກັບໝໍ້ຫຸງເຂົ້າ ແມ່ນສົມພອນປາກເພິ່ນຢູ່ບໍ່ເນາະ. ດຽວລໍລຸ້ນໄປນຳກັນພີ່ນ້ອງເອີຍ ເບິ່ງນຳເພິ່ນ. ເອົານ້ອງອິນເຕີເພິ່ນນອນກ່ອນບັດນີ້ ນອນແຕ່ເຫິງເຕີບແຫຼະ. ໂດຍ ປົງລົງກ່ອນ ເພາະວ່າຊິເງີບນຳເພິ່ນຢູ່ນີ້ ຢາກນອນແຫຼະ ບໍ່ໄດ້ນອນມື້ຄືນນີ້ນະ. ນອນຖ້າປ້າເຕີໄວ້ ຂອງປ້າເຕີໄວ້. ບໍ່ໄດ້ຫຼັບບໍ່ໄດ້ນອນ ຊິນອນນຳເພິ່ນຢູ່ພີ່ນ້ອງເອີຍເນາະ ໃຫ້ເພິ່ນນອນນີ້ ນອນນຳເພິ່ນຈັກໜ່ອຍ ພໍມີແຮງ ຕາກໍຊິປິດແລ້ວ ແມ່ກໍໄດ້ ເຫັນມີແພນດ້າແລ້ວ. ວ່າຊະ ຖ້າເບິ່ງນຳປ້າເຕີພີ່ນ້ອງເອີຍ ຊິໄດ້ຫຍັງເນາະ. ເບິ່ງກັນ. ໂອ້ຍ ປ້າກົດໃຫ້ແດ່ ອີ ພີ່ນ້ອງເອີຍເນາະ ກຳລັງວ່າຊິໄປນອນນຳເພິ່ນ ປົງລົງເພິ່ນວ່າຕື່ນເດ້ ບໍ່ລູກເອີຍ ນະເອື້ອຍຖ້າຫຼິ້ນນຳຢູ່. ໄປເດີ ອັນແນ່ ຂ້ອຍເຮັດນ້ອງເດີ ຂ້ອຍເຮັດນ້ອງເດີ. ເຮີ້ຍ ຍິ້ມນຳເອື້ອຍໜ່ອຍກໍລູກ ເຮີ້ຍ ຈະເອະ ຍິ້ມແລ້ວບໍ່ລູກບໍ່ ຍິ້ມອອກແລ້ວບໍ່ລູກບໍ່. ເອົ້າ ເອົ້າ ຍິ້ມນຳເອື້ອຍແດ່ລູກ. ເອົ້າ ເຮີ້ຍ ໝໍມື້ນີ້ ໝໍຈຸກມື້ນີ້ນອນກ່ອນເດີ ໝາຈຸກບໍ່. ໄປຂາຈຸກ ແປງຢູ່ທາງນີ້ ແຮງໂຕ ຄົນແຮງໂຕນ້ອຍ ແຮງບໍ່ສະບາຍ ແຮງໂຕນ້ອຍ ພີ່ນ້ອງເອີຍເນາະ ແຮງຢອດເຂົ້າໄປ. ສາວນ້ອຍເອີຍ ເຊົາລູກເດີ ບັດນີ້ເດີ ແມ່ຜາຍຜູກແຂນນັ້ນເຕັມແຂນຢູ່ ຄືນນີ້ແມ່ກໍຜູກໃຫ້. ເຊົາໄຂ້ເຊົາໜາວເດີລູກເດີ ບັດນີ້ເດີ. ບອກນ້ອງແດ່ ບອກນ້ອງເຊົາໄຂ້ແດ່ລູກ ລິນ ບອກໃຫ້ນ້ອງເຊົາໄຂ້ເດີນ້ອງເດີ. ໂອເຄ ແພງກັນ ແພງກັນ ອ່ະ ແພງກັນ ແພງກັນ ຈຸບ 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 ອ່ະ ຈຸບ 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 ອ່ະ ຍິ້ມໜ່ອຍລູກ ຍິ້ມໜ່ອຍກູລູກ ອັນນີ້ ຊ່າງເດ້ ສາວນ້ອຍນີ້. ເອົ້າ ເຮັດນ້ອງແຮງລູກ ເຮັດນ້ອງແຮງລູກ ນ້ອງເຈັບນະ ນ້ອງເຈັບກະໂຕ ນ້ອງບໍ່ສະບາຍຢູ່. ເອົາເມືອນອນນຳເດີ ນາງບອກມື້ແລງຫັ້ນເດີ ເຫັນບໍ່? ເອົານ້ອງມານອນນຳມື້ແລງຫັ້ນເດີ. ເຮຍນະ ເຮຍນະ ໃສ່ ປິດຢູ່ ໃສ່ສົ່ງຢູ່ເນາະລູກ ໃສ່ສົ່ງຢູ່ ເອື້ອຍວ່າໝູ່ອັນນະ ເວົ້ານ້ອງ ນ້ອງໃສ່ສົ່ງຢູ່ກໍໄດ້. ເຮັດນ້ອງເດີ ເຈັບເດີ ເຮັດນ້ອງເຈັບເດີລູກເດີ. ເຮັດ ເອົາແຫຼະ ໃຫ້ນ້ອງລູດຫຼາຍກໍຢ່າ ຕິດແວ້ແລ້ວພີ່ນ້ອງເອີຍ ດຽວນີ້ເນາະ. ເພິ່ນກິນຮອດນົມ ຮອດເຂົ້າ ຮອດນົມ. ຖືກຕານ້ອງແລ້ວເດີ ຄ່ອຍເຮັດເດີ ຖືກຕານ້ອງເດ້. ທາງປ້າເຕີເພິ່ນກໍຍັງຢູ່ທາງວັດຢູ່ພີ່ນ້ອງເນາະ ຍັງບໍ່ຂຶ້ນມາ. ອີກຈັກໜ່ອຍ ນອນຫຼິ້ນກັບນ້ອງອິນເຕີກ່ອນ. ຈັດຈິງຕຳ ຈັດຈິງຕຳ. ແມ່ນ້ອຍຢາກໄດ້ຕູ້ນີ້ ກ້ອມປຸດນະລູກ. ເດີ ລົງມາ. ນ້ອງຢາກຟັງເພງບໍ່? ເອີຍ ຖືກຫົວນ້ອງເດ້ລູກ. ແພງບໍ່ນ້ອງ? ຫຶ? ແພງແລ້ວ. ແພງເດ້. ໃຫ້ແມ່ລັດເອົານ້ອງບໍ່? ນ້ອງຊ່ອງແມ່ລັດນະ ບໍ່ເອົາ. ເອົ້າ ເອົາເປັນນ້ອງເຊີລິນ ແລ້ວກໍນ້ອງຫຍັງກໍ ນ້ອງອິນເຕີເດ້ ນ້ອງອິນເຕີກະ ເອົານ້ອງເຊີລິນນຳຊ່ອງແມ່ລັດຫັ້ນນະ. ຄືຫຍັງ? ນັ່ງໄດ້ນະ ເຊັ່ນນ້ອງນັ່ງ ບໍ່ໄດ້ນັ່ງຢູ່. ບໍ່ໄດ້ລູກ ແບະນະ ບໍ່ໄດ້ ເຮັດນ້ອງລູກ ເຮັດນ້ອງ ນ້ອງໄປໂລດ ນ້ອງໄປໂລດ. ເອີຍ ຕີນ້ອງແຮງກວ່າ ນ້ອງກໍເຈັບແລ້ວອະ. ນ້ອງດົງເນາະ ນ້ອງເຈັບໃສ່ລູກ ບອກເອື້ອຍເດີ ຢ່າເຮັດແຮງນະ. ເພິ່ນກໍຫຶນແຂ້ວໄດ໋ພີ່ນ້ອງເອີຍເນາະ ນ້ອງເຊີນີ້ ເຫັນນ້ອງນີ້ ເພິ່ນໝັ່ນແຂ້ວນະພີ່ນ້ອງເອີຍ ເຮັດຫຍອກນ້ອງແຮງ. ຈິງມາ ຈິງມາ ຫົວແຕກໄຕເດ້. ຈິງມາ ຢ່າດອກລູກ ຢ່າດອກ ໃຫ້ນ້ອງດິດໃຫ້ຊັ້ນນະ. ເພາະເພິ່ນບໍ່ໃຫ້ພີ່ນ້ອງເອີຍເນາະ ປົກກະຕິວາງລົງນີ້ ໂອ້ຍ ບໍ່ໄດ້ຢູ່ພີ່ນ້ອງເອີຍ ມີແຕ່ໄຫ້. ແມ່ກໍສົງສານເພິ່ນ ປົກກະຕິຖ້າບໍ່ເປັນຫຍັງກໍຫຼິ້ນຫົວຢູ່ພີ່ນ້ອງເອີຍ ເປັນມາແລ້ວກໍໜ້າບູດຢູ່ນູ ຢູ່ຈັ່ງຊີ້ແຫຼະ ບໍ່ລູກ ໃຊ່ລູກລະ. ເຊົາລູກເດີ ບັດນີ້ເດີ ເຊົາເດີ. ເຮີ້ຍ ເວົ້ານະ ນ້ອງໃສ່ສົ້ງຢູ່ລູກ. ໄປເລີຍ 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 ໄປເລີຍ. ໃຫ້ເຮັດຫຍັງ ນິນ ຖາມລາວເດີ. ໃຫ້ເຮັດຫຍັງ ຄິດຮອດໃຜຈັກດິນ ຄິດຮອດຕິມບໍ່ ອ້າຍ ຄິດຮອດກໍເອົາລາວໄປຫຼິ້ນນຳ ນ້ອງລິນ. ເນາະ ດິນຫວຍມາ ບອກໃຫ້ຈົວໄປ ຄິດຮອດກໍເອົາຕິມອ້ວນມາຫຼິ້ນນຳເນາະ. ແລ່ນມາແລ້ວບໍ່ຢາກເມືອແລ້ວເນາະ ໝູ່ຫຼາຍຊ້ຳພີ່ນ້ອງເອີຍ ແຊວໆຢູ່ແຫຼະ. ໃຫ້ມາບໍ່? ໃຫ້ນ້ອງຕິມມາບໍ່? ຄືບໍ່ໃຫ້ມາແທ້? ນ້ອງຕິມກໍມານອນເຮືອນເອື້ອຍນາງພີ້ ບໍ່ໄດ້ໄປນອນເຮືອນດິນ. ຢ່າເຮັດນ້ອງລູກ. ນ້ອງຕິມມາບໍ່ລູກ? ສະບາຍບໍ່? ບໍ່ສະບາຍ ນ້ອງບໍ່ສະບາຍ. ເຫັນບໍ່ດິນ ເຫັນບໍ່ ຕອນນ້ອງມີຕຸ່ມຢູ່ໜ້າດິນ ຕຸ່ມໜ້ານ້ອງເຕັມຢູ່ເດ້ ເຫັນບໍ່? ເຫັນຢູ່ບໍ່? ຫາກະເຊົານີ້ພີ່ນ້ອງເອີຍເນາະ ເຊົາແລ້ວກະເປັນຕໍ່ເລີຍ. ວ່າຕຸ່ມຍຸບແລ້ວຄືໄຄແດ່ ອາການໄຂ້ອາການໜາວເພິ່ນກະເນາະ ຄືດິ້ນຫົວແດ່ ແລ້ວພັດກັບມາເປັນອີກແລ້ວພີ່ນ້ອງເອີຍ ເປັນໄຂ້ບັດນີ້ເນາະ ຄີງຮ້ອນ. ມື້ຄືນນີ້ກະນາງຊຸບນ້ຳມາເຊັດໂຕໃຫ້ເພິ່ນເລີຍ. ຊິເມືອເດ້ ເມືອຊ່າງ ແມ່ລັດຍັງຊິລົງມາພີ້ເນາະ. ແມ່ລັດຍັງຊິລົງມາເອົາລິນຢູ່. ແນ່ນ້ອງນອນນະ ແນ່ນ້ອງນອນກອງກົ້ນກະດອບຢູ່. ຢ່າທັບນ້ອງເດ້ລູກ ຢ່າທັບຂານ້ອງນະລູກ. ໄດ້ ລູກພີ່ເດ້. ຢູ່ຫັ້ນແຫຼະ ປ່ອຍນ້ອງຢູ່ຫັ້ນແຫຼະລູກ. ຊະພີ່ນ້ອງເອີຍເນາະ ຖ້າລໍເບິ່ງຂອງນຳປາເຕີກ່ອນ ວ່າເພິ່ນຊິໄດ້ຫຍັງເນາະ ອີກຈັກໜ້ອຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງປ້າເຕີເພິ່ນກໍມາແລ້ວບັດນີ້. ໄດ້ຫຍັງປ້າ? ມີແຕ່ຄົນຖາມເນາະ ໄດ້ຫຍັງ? ເອົາໄປລຸງໄປລູກ. ໄປເດີ ປ່ອຍໃຫ້ມັນລຽວໜ້າ ສະແກນມັນກ່ອນ ສະແກນຂ້າງ ລຸງນະ ລຸງນະ. ເຮີ້ຍ ພໍ່ໂຕໃດ? ເອົາ ອັນເອື້ອຍນາງ ອັນບອກໃຫ້ນ້ອງຈຸກໄປຫາໝໍເພິ່ນນະ. ໃຜ? ແມ່ນພໍ່ເພິ່ນຈົນໄປເຊໂປນຊີ້ນະ. ເອົາ ບອກອັນ ເອົາ ເພິ່ນວ່ານ້ອງບໍ່ສະບາຍ ຄືບໍ່ພານ້ອງໄປຫາໝໍນະ. ເອົາ ພໍ່ຈັນໂຕກໍບໍ່ຢູ່ ໃຜຊິພານ້ອງໄປຫາໝໍບັດນີ້? ຮ້ອນແດດນະເນາະ. ເອົາ ສະບາຍດີພີ່ນ້ອງເອີຍເນາະ. ໂດຍ ຖ້າວ່າລຸ້ນຂອງແຈກນຳເພິ່ນນະ ຫາ ກໍມາ ອັນແລກນະ ຖ້າລຸ້ນນຳປ້າຢູ່ວ່າປ້າຊິໄດ້ບໍ່ໝໍ້ຫຸງເຂົ້າກັບພັດລົມລຸງຈ່ອຍນະວ່າ. ມີແຕ່ອັນວ່າກະທະ ແລ້ວກະເຕົ້າການ້ຳຮ້ອນຫັ້ນ. ແລ້ວກໍມີອັນນວດອັນຫຍັງເພິ່ນເດ້ ເພິ່ນມາ ເພິ່ນໃຫ້ຊື້ບໍ່? ເພິ່ນກໍບໍ່ໃຫ້ຊື້ ແຕ່ທີ່ຖາມວ່າເຮົາວ່າບໍ່ໄດ້ຊື້ ເຮົາບໍ່ກ້າຊື້ເດ້ ໝໍ້ກະທະ ມັນເປັນໝໍ້ກະທະບັດ 300,000 ຊີ້. ກ້າເສຍນະ ຊິໄປ ໃຜຄັນມີເງິນໜຶ່ງຈົກອອກມາດຽວນີ້ຊີ້ ມາໃຫ້ເພິ່ນ 300,000 ຊີ້. ສາເນາະ ຊື້ເຂົ້າໄປຈະເອົາຊີ້ ເຮົາບໍ່ກ້າແລ້ວເນາະ. ອັນນີ້ຄືລາຄາຖືກແລ້ວບໍ່? ເພິ່ນເອົາມາຂາຍໂປຣໂມຊັນຊີ້. ຊື້ໄດ້ເກືອບມາຄົນລະອັນບໍ່? 800,000 ຊີ້. ກັນມາຄົນລະອັນນັ້ນນະ ເພິ່ນແຈກຟຣີຕົວນະ. ພໍຈະພູມຢູ່ ຍັງໄດ້ກໍໄດ້ ໄດ້ແລ້ວ. ເອົາກຳລັງມາລໍແລ້ວ ກຳລັງມາລໍແລ້ວກະຈົກສະຫຼາກ ຈະຂາຍແມ່ນຕິ. ແລ້ວກໍເພິ່ນເອົາເງິນໃຫ້ຄືນ ເພິ່ນລອງເບິ່ງຫັ້ນນະ ວ່າໃຜຊິມີຄວາມສາມາດ ຫຼືວ່າກ້າເອົາ. ທະໜ່ວຍນີ້ 300,000 ເດຽວເພິ່ນໃຫ້ເອົາຄືນເລີຍ ແລ້ວແລ້ວຂ້ອຍ ໄປຫາເຮັດ ແລ້ວມີຄົນນັ້ນຢູ່ບໍ່ຊະ? ແລ້ວຈັງຫວະນັ້ນ ແລ້ວມີຄົນຈົກຢູ່ບໍ່ 300,000 ນະ? ໂອ້ ກວດໃສ່ສຸດທ້າຍ ແປ້ງເອົາໄດ້ສອງ ເອີ ເຈົ້າຈັກຢູ່ບໍ່ລ້ານກວ່ານະ? ອັນນັ້ນຈັງຫວະສຸດທ້າຍເພິ່ນເອົາເງິນລ້ານກວ່ານະ ເອົາເງິນເລີຍ ເອົາເງິນເລີຍ ລ້ານເຈັດ ແລ້ວລາວລໍຕິ ແບບຕອນມິດເອົາຂອງມັນອອກກ່ອນເຫັນ ເອີ ເນາະ ເອົາມາກິນເຂົ້າ ເອີ ແລ້ວກໍມີອັນວ່າໝໍ້ສຸກີ້ນະ ອ້າຍເຕີງໄວ້ ເຮົາຊິລົງໄປເອົາໝໍ້ສຸກີ້ເພິ່ນມາເດີ ເອີ ແຕ່ບໍ່ໄດ້ຄືນບໍ່ ລ້ານແສນ ລ້ານຫົກແສນນະ? ບໍ່ໄດ້ຄືນເລີຍ ເອີ ເນາະ ບັດ 300,000 ບໍ່ໄດ້ຄືນບໍ່? ເອີ 300,000 ນີ້ກໍລອງໄວ້ໄວ້ ເອີ ຕູ້ ສາດເນາະ ພຸ້ນພີ່ນ້ອງເອີຍເນາະ ຍັງແຊວໆຢູ່ວັດພຸ້ນແຫຼະພີ່ນ້ອງເອີຍ ພຸ້ນ ແມ່ນ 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 ເພິ່ນຍັງ ເພິ່ນຍັງເຮັດແລ້ວຫຼືບໍ່ປ້າ? ຍັງບໍ່ແລ້ວບໍ່? ຍັງຢູ່ອັນນັ້ນ ອັນແລ້ວແລ້ວກໍບໍ່ເຮັດຫຍັງ ອັນນັ້ນບັດແລ້ວ ເຈົ້າກໍຟ້າວຂຶ້ນມາແທ້ສະ ໄດ້ບໍ່ກະລະມັງຟຣີນະ? ບໍ່ແລ້ວ ເນາະ ເອີ ເອີ ຈ່ອຍວ່ານັ່ງຈົນເມື່ອຍບໍ່ໄດ້ ຂຶ້ນມາກ່ອນນີ້ ເອີຍເນາະ ຈ່ອຍບໍ່ແພງໝູ່ເດ້ລຸງຈ່ອຍ ມັນຊິໄດ້ມັນຂຶ້ນມາແລ້ວ ລຸງຈ່ອຍບໍ່ແພງໝູ່ແລ້ວ ໃຈຮ້ອນເລີຍວະເນາະ ກະຊາ ກະຊາມເດ້ ກະຊາມບາງໆ ບໍ່ໄດ້ຈ້ຳຕິ ມາກິນເຂົ້າບັດນີ້ພີ່ນ້ອງເອີຍເນາະ ກິນເຂົ້າກັບແຈ່ວປາມື້ເຊົ້ານີ້ແຫຼະ ລົງມາກິນນຳປ້າເຕີແຫຼະມື້ເຊົ້ານີ້ກໍໄດ້ ເຄັມເຈົ້າຈັກສີມັນ ບໍ່ເຄັມ ພໍດີແຊບ ໂດຍ ຄັນພໍດີແຊບນີ້ນະ ບໍ່ກິນເຄັມ ໄປຊະພີ່ນ້ອງເອີຍເນາະ ກິນເຂົ້າກິນນ້ຳກ່ອນເນາະບັດນີ້ ພໍ້ກັນໃໝ່ອີກຄລິບໜ້າເດີເນາະ ໂດຍ ມາ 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 ພີ່ນ້ອງ ຄລິບນີ້ກໍລາແລ້ວພີ່ນ້ອງເອີຍ ໂດຍ ໄປກິນເຂົ້າກິນນ້ຳ ມາໃຫ້ລູກກິນເຂົ້າມາ.